ສະບາຍດີ ຖືວ່າມື້ນີ້ຍາມເຊົ້າຢູ່ເຂດທົ່ງໄຮ່ທົ່ງນາ ຢູ່ບ້ານນາວາເນາະ ຖືວ່າຍາມເຊົ້າ ຕອນນີ້ກໍເວລາປະມານຢູ່ 5 ຫຼືວ່າ 6 ໂມງຫຍັງເນາະ ຂອງເດືອນ 12 ປີ 2024. ສະນັ້ນລະ ຂ້າພະເຈົ້າເນາະ ກໍຊິໄດ້ໄປຍໍອັນນັ້ນ ເຮືອນຂອງພີ່ນ້ອງເນາະ ທີ່ວ່າທາງຂອບເຂດບ້ານນາວາເນາະ ທີ່ວ່າດິນດອນແປກັນເນາະ ຕິດຕາມ ຊິໄດ້ໄປຍໍເຮືອນລາວເນາະ ຖືວ່າຍໍເຮືອນ. ອັນນີ້ກໍແມ່ນບັນຍາກາດເນາະ ຕາມທົ່ງໄຮ່ທົ່ງນາ. ນີ້ກໍແມ່ນຖຽງຂອງອ້າຍເນາະ ທີ່ວ່າຢູ່ແປກັນ. ອັນນີ້ກໍໝໍ້ອ້າຍຊາຍເນາະ ຊິໄປຍໍຖຽງພີ່ນ້ອງທີ່ຢູ່ເຮັດນາແປກັນເນາະ. ຈະຢູ່ບ່ອນຊິປຸກໄມ້ຢູ່ພຸ້ນເນາະ ຖຽງລາວຈະຢູ່ພຸ້ນ ຢູ່ພຸ້ນເທິງພຸ້ນເນາະ ກາຍໜອງປາທີ່ລາວໄດ້ຈົກໄວ້ 10 ປີຫຼັງກ່ອນນີ້. ຖືວ່ານາລາວກໍກວ້າງເຕີບເນາະ. ຖືວ່າຫຼາຍໄຮ່ເຕີບເນາະ ແຕ່ວ່າຜົນຜະລິດປີນີ້ລາວໄດ້ຕົກຕ່ຳ. ຈຳນວນເຟືອງທີ່ລາວຕີກໍຈຳນວນຫຼາຍເນາະ ແຕ່ວ່າຜົນຜະລິດໄດ້ໜ້ອຍ. ເນາະ ເຟືອງທີ່ລາວຕີກໍຈຳນວນຫຼາຍເນາະ ແຕ່ວ່າຜົນຜະລິດໄດ້ໜ້ອຍ ໄດ້ 30 ປາຍສອບ. ນີ້ແມ່ນໜອງທີ່ຂ້າພະເຈົ້າໄດ້ເວົ້າຂອງຢານີ້ເນາະ ທີ່ວ່າຈົກນີ້ຫຼາຍປີແລ້ວເນາະ ແຕ່ວ່າບໍ່ຮູ້ວ່າລາວຊິລ້ຽງປາບໍ່ ຫຼືວ່າເນາະ. ແຕ່ບັນຍາກາດຍາມເຊົ້າ ບໍ່ໄດ້ປູກ ໃກ້ຊິຮອດແລ້ວນະ ປູກຜັກບົວ ຖືວ່າໃສ່ຝຸ່ນສັດ ເພາະມັນຂີ້ງົວເນາະ ຜັກຊີ ຜັກບົວ ຫອມ ຈຳນວນໜຶ່ງ. ນີ້ມັນປຸຍທີ່ວ່າລາວເຮັດໂດຍທຳມະຊາດ ປຸຍຊີວະພາບເນາະ. ຄືບັນຍາກາດເນາະ ຢູ່ທົ່ງໄຮ່ທົ່ງນາກໍຊິມາປະມານແບບນີ້ເນາະ. ມາຮອດແລ້ວແຫຼະ. ຖືວ່າເກົ້າເສົາ. ເນາະ ກະຊິມາປະມານແບບນີ້ເນາະ ເກົ້າເສົາ ຖືວ່າເພິ່ນເອົາເສົາໄມ້ເນາະ ມາຕັດ. ນີ້ແມ່ນອ້າຍນ້ອງຊິກະກຽມຍໍ ຍໍມັນເກົ້າເສົາ. ນີ້ມັນຖຽງແລ້ວເນາະ ຖືວ່າມັນກະເຊຫຼາຍປີແລ້ວເນາະ ແຕ່ວ່າເພິ່ນຈະປູກຖຽງໃໝ່ຢູ່ຈຸດນັ້ນ. ນີ້ເຈົ້າຂອງລາວເນາະ ຜູ້ນີ້ເນາະ. ເຮີ້ຍ ນັບເບິ່ງຄ່າເມັດເຂົ້າໃນຖ້ວຍຫັ້ນ. ເຈົ້າຂອງລາວ ເຈົ້າຂອງສວນລາວ. ນັບເບິ່ງມັນຍັງຄົບບໍ່ ຍັງຈັກເມັດ ເກົ້າເມັດ. ນີ້ກຳລັງຄົນທີ່ຈະມາຍໍເນາະ ມາຍໍຊ່ວຍເດີ. ໄດ້ຢູ່ດອກ ໄດ້ຢູ່ດອກ. ບໍ່ຍໍໃຈ ບໍ່ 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 ບໍ່ຍໍໃຈ ກໍຄຶ່ງຊື່ໆ ເຂົາ ໂອ້ ບັດຈະຕັ້ງຂຶ້ນພຸ້ນ ຊິລົງ ເອົາ ເອົາ ຈັບພຸ້ນ ຕີນມັນ ຕີນມັນ ຕີນມັນຕະຫຼຸດ ຕີນມັນ ເອົາ ເອົາ ຕົວຕັ້ງໃສ່ຂີ້ດິນນີ້ກ່ອນ ຈຶ່ງຍໍດຽວ ມັນສູງໂພດ ສູງໂພດ ມັນສູງໂພດ ສູງໂພດ ຢ້ຽມ ມັນສູງໂພດເດ້ ນີ້ມັນສູງໂພດ ແລ້ວນີ້ຈຶ່ງຕັ້ງ ຫຼັງຍໍຂຶ້ນເນາະ ຫຼັງຍໍ ເອົາ ໄປ ໄປເລີຍ ເມື່ອຕັ້ງເຊິ່ງບໍ່ໄດ້ແລ້ວ ດຶງໂລດເສື້ອ ບໍ່ໄດ້ແຮງຕິ ສຳເລັດແລ້ວພີ່ນ້ອງ